ສຽບເຂົ້າຫູກົ້ນ. ຕື່ນເຕັ້ນແລ້ວກໍ ກໍຊິລອງໃສ່. ເປັນຍຸກທີ່ເທັກໂນໂລຊີກ້າວໄກໄປຫຼາຍເນາະ. ບໍ່ວ່າຈະເປັນໂມງ, ໂທລະສັບ ກໍຕ້ອງໃຊ້ແບັດເຕີຣີ ແລະ ພາວເວີແບັງເປັນສິ່ງທີ່ຈຳເປັນຫຼາຍ. ນັກວິທະຍາສາດຈຶ່ງຄິດຄົ້ນສາຍສາກທີ່ວ່າສາກດ້ວຍການສຽບເຂົ້າຫູກົ້ນ. ອ້າຍຄິດວ່າແນວໃດ? ວ່າມັນເປັນເລື່ອງຂອງອະນາຄົດຄັບ. ຖ້າອ້າຍຊິລອງໃຊ້ບໍ່? ກໍຊິລອງໃຊ້ ແຕ່ວ່າມັນເປັນໄປບໍ່ໄດ້ກໍຊ່າງ ກໍແລ້ວແຕ່ມັນ. ຄິດວ່າມັນເປັນສິ່ງທີ່ໜ້າຕື່ນເຕັ້ນ ແລະ ກໍເປັນສິ່ງທີ່ວ່າໜ້າມະຫັດສະຈັນຫຼາຍເນາະ ທີ່ວ່າຄົນເຮົາສາມາດເຮັດໄດ້ຮອດປານນີ້ເນາະ. ເອື້ອຍຊິລອງໃຊ້ບໍ່? ຄັນວ່າມັນອັນນີ້ນະ ມັນຊິແທງເຂົ້າຕາແລ້ວ. ຄັນວ່າມັນແບບວ່າບໍ່ເກີນກຳລັງທີ່ວ່າຈະຊື້ໄດ້ ກໍຢາກລອງໃຊ້ຢູ່. ຢາກຖາມວ່າເປັນຫຍັງຄົນຄືມາແຄມຂອງຫຼາຍ ດ້ວຍເຫດຜົນໃດ? ດ້ວຍເຫດຜົນທີ່ວ່າມັນໃກ້ຈະຮອດເທດສະການບຸນຊ່ວງເຮືອແລ້ວເນາະ ເຂົາກໍງານກ່ອນ ເຂົາກໍເລີຍມາຢ້ຽມຢາມການນັ້ນ ມາບຸນຊ່ວງເຮືອ ເພາະວ່າເຂົາເຈົ້າໄດ້ເຮັດໂບດ ໄດ້ເຮັດເຄື່ອງຫຼິ້ນ. ຫາກະຮຽນຈົບ ມ.7 ມັກຮຽນວິຊາກິລາ ມັນເປັນອັນການອອກກຳລັງກາຍທີ່ດີຫຍັງຫັ້ນແຫຼະ ມັກຕີບານ. ຂອບໃຈ. ໂດຍ ຂອບໃຈ. ເອີ ຕອບເລີຍ. ຄິດວ່າ ໜ້າ ເອົາໃໝ່ຄ່ະ ເອົາໃໝ່ ມັນສະດຸດກັບຄຳວ່າ. ການອອກກຳລັງກາຍທີ່ດີຫຍັງຫັ້ນແຫຼະ ມັກຕີບານ. ຂອບໃຈ. ຂອບໃຈ.